ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄົນ ກັບບັນຍາກາດຝົນລິນຄືເກົ່າທຸກຄົນ. ເປັນທິດແລະຝົນລິນຫັ້ນນະ ມີໄດ້ໄປເສີເລີຍ. ເຮືອນຊາວຜູ້ໄທຜູ້ໄກນ້ຳເສກະຍັງນ້ຳຖ້ວມທຸກຄົນເອີຍ. ຫຍ້າໝາກໂບບຄືຕາຍ ເບິ່ງໝາກໂບບຫັ້ນນີ້ຄືຕາຍ. ນີ້ນະ ຄືຕາຍແຮມຕົວເຫຼືອຕົວໜຶ່ງນີ້ແຫຼະ. ມີນະ ຂ້ອຍມາເມື່ອວານນີ້ຍັງມີເຫັນແຮວ ມີຊື່ມີເຫັນແຮວ. ຮະ ພີ້ ເງົາມັນ ແຕ່ວ່າມັນແຮວເທົ່ານີ້ແຫຼະ ມັນແຮວແຕ່ຢູ່ນີ້. ຫຍ້າໝາກໂບບ ໂອ້ ໝາກພຸ້ນ ໄດ້ລະໝາກໜຶ່ງທຸກຄົນ. ສາວຜູ້ໄທລ້ຽງໄກ່ ໄກ່ພັນໄຂ່ນະທຸກຄົນ. ແລ້ວກະເປັດຢູ່ຊົນພຸ້ນ ລ້ຽງພໍໄດ້ຢູ່ໄດ້ກິນ. ສາວຜູ້ໄທນະ ມັກລ້ຽງທຸກຄົນເອີຍ ແຕ່ວ່າຝົນນີ້ໄມ່ໄດ້ແບບມື້ເຮີມມື່ນຕາເລີຍ. ຂ້າງໝາກໂບບ ມັນກຳລັງລາມຂ້າງ. ຫວ່ານຜັກຊີກະເມີດໄກ່ສາ ເລີໄກ່ສາກະຝົນຕົກລິນເຊີທຸກຄົນ ຍັງເລີສີ່ຫ້າກົກຫວ່ານຜັກຊີກະ. ອັນນີ້ກະກົກໝາກອາໂວຄາໂດທຸກຄົນ ສາວໄທກ້າເອງ ແລະກະປູກເອງ. ເຊັ່ນລູກພຸ້ນແຫຼະໄດ້ກິນ ຫຼືວ່າອີກ 2-3 ປີຈັ່ງໄດ້ກິນທຸກຄົນ ເບິ່ງນີ້ ເພາະວ່າເຮົາມີໄດ້ແບບຊື້ພັນຕໍ່ງ່າຫັ້ນນະ ເຮົາກ້າແລະກະກິນ ແລະກະກ້າປູກເອງ ໝາກອາໂວຄາໂດ. ເມີດຜັກກະຕາຍເມີດທຸກຄົນເອີຍ ຜັກກຳລັງສັບ ຜັກເຊາະຜັກເສີມ ເປື່ອຍເມີດຕາຍເມີດເລີຍ ເພາະຝົນລິນຫັ້ນນະ. ຜັກໂບກະ ມັນໄມ່ໄດ້ແດດຖືກ ຕາຍເມີດ ມັນຍຸບທຸກຄົນເອີຍ. ຜັກຫອມກະຍຸບເມີດ ສາວຜູ້ໄທຫວ່ານຫຼາຍໆ ເບິ່ງນະ ເຮືອນສາວຜູ້ໄທທຸກຄົນ ນ້ຳຖ້ວມ ຖ້ວມເມີດຂ້າງຜັກເນົ່າກະ ຝົນຕົກໄກຈາກເສຢູ່ ແຕ່ວ່າກະຍັງຖ້ວມທຸກຄົນ ມັນເປັນໜອງເດ້ ມັນອັ່ງ ນ້ຳແບບວ່າຝົນຕົກລິນຕະຫຼອດແຫຼະ ນ້ຳມັນຫຼາຍແລ້ວ ແລ້ວມັນອີ່ມນ້ຳທຸກຄົນ ມັນອີ່ມນ້ຳ ມັນກະເລີຍແບບໄມ່ໄດ້ໄຫຼເສີຫັ້ນນະ ມັນກະເລີຍອັ່ງຢູ່ແຕ່ບ່ອນເກົ່າ ມັນອີ່ມນ້ຳແຫຼະ. ຕົກ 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 ເອັດເປີກະມີຮູ ຈັກແຮງມີແຮງ ນ້ຳກະມີມາເລີຍທຸກຄົນເອີຍ ເຮືອນສາວໄທນະ. ຝົນກະຕົກແຮງໆທຸກຄົນ ນ້ຳກະມີມາ ສາວໄທກະຫາເອັດອັນນັ້ນທຸກຄົນ ຫາຫີນ ຫາເອົາໝໍ້ແຮ່ຕະກະໂປະມາກາງນ້ຳໄວ້ ໄວ້ໃຊ້ຫັ້ນນະ ເພາະວ່າຝົນຕົກ ຕາເບິ່ງນີ້ຝົນຕົກແລ້ວນ້ຳມັນຂຶ້ນຫຼາຍທຸກຄົນ ແລ້ວນ້ຳມັນຖ້ວມອັນທໍ່ນ້ຳປະປາໃຫ້ທຸກຄົນ ນ້ຳປະປາມັນກະເລີຍມີມາ ເຫັນເຂົາເຈົ້າວ່າອັນນ້ຳນະເຄິ່ງພັງແລ້ວ ເກືອບຮອດບ້ານແລ້ວທຸກຄົນ ນ້ຳອັນຢູ່ບ້ານສາວໄທນະ ເກືອບຮອດບ້ານແລ້ວເຂົາເຈົ້າວ່າ ເພາະວ່າຝົນຕົກລິນມານີ້ກະ 3-4 ມື້ທຸກຄົນ ລິນຕະຫຼອດເລີຍ. ມື້ນີ້ເຮົາກະຊິມາເຮັດກິນ ມື້ນີ້ອັນວ່າຊິມາເຮັດລາບໝູປ່າເຊີອັນ ເຊີປີທຸກຄົນ ຫຼືວ່າເຊີ 12 ເດືອນຫັ້ນນະ ຄືບ່າວຜູ້ໄທເພິ່ນໄປເອົາປີ ແຕ່ທີ່ຈິງເປີດແຕ່ລະມື້ນະ. ໝູເຮົາກະຈະຕົ້ມເອົາທຸກຄົນ ຕົ້ມເຊີຊິງໄຂ ແລ້ວກະເຊີເກືອແປ້ງນົວ ແລ້ວກະຈັ່ງເອົາຜັກ. ແຕ່ເກົ່ານະ ຢູ່ບ້ານສາວຜູ້ໄທນະ ໝູນ້ອຍບໍ່ ສ່ວນຫຼາຍເຂົາຈະເອົາໝູນ້ອຍທຸກຄົນ ແບບງານຂໍລູກຂໍເມນີ້ແຫຼະ ເອົາໝູນ້ອຍມາ ແລ້ວກະຕົ້ມ ແລ້ວກະອອກມາຜັກລາບ ຜັກກະຕ້ອງຜັກເຊີປີ ແລ້ວກະສ່ວນຫຼາຍນະ ຄັນລາບຜູ້ໄທນີ້ຈະມັກຜັກເຊີປີທຸກຄົນ. ນີ້ປີເຮົາກະເອົາມາແລ້ວທຸກຄົນ ປີ ເຮົາຈະຜັກເຊີປີໂກ້ຍ ເບິ່ງທຸກຄົນ ຝົນຕົກແລ້ວເປະເບິດ ມີແຕ່ນ້ຳທັງນັ້ນເບິດເລີຍທຸກຄົນ. ສາວໄທກະຝົນຕົກກີ້ນີ້ນະ ຝົນຕົກແຮງໆ ແຂງເອົາຫຼັງກາສີມາມຸງເອົານີ້ ເພາະວ່າຫ້າມທາງ ແບບວ່າເຮືອນໃຜໄປຍາກນະທຸກຄົນ. ນ້ຳກະມີມາ ຫ້າກະສາມກາງນ້ຳແດ່ ເອົາໄປມາຈົນເປະເບິດເຄິ່ງທຸກຄົນ. ສາວໄທນະເປະໝົດເຄິ່ງ ໃຜກະຄັນສົມມຸດວ່າຝົນຕົກເນາະທຸກຄົນ ດັງຍາກ ເບິ່ງຄວັນຕະຫຼອດ ຕ້ອງໄດ້ແບບນັ່ງຫວີຕະຫຼອດເລີຍ. ຕົ້ມຊີ້ນໝູປະໄວ້ ເຮົາໄປຫາເກັບຜັກ. ຕົກໄດ້ຕົກດີ ຕົກຕະຫຼອດທຸກຄົນ ຕົກ 24 ຊົ່ວໂມງ. ນ້ຳກະຊິຖ້ວມບ້ານແລ້ວ. ຄັນວ່າຝົນຕົກນີ້ໂຄດເຮັດກິນຍາກທຸກຄົນເອີຍ. ນີ້ແຫຼະເພິ່ນຈະໄດ້ກິນເຂົ້າກິນນ້ຳນະ ພໍແຫ້ງ ຫວີຕະຫຼອດ. ເພາະວ່າສາວໄທກະຫົນພື້ນເຮົາມາໄວ້ຢູ່ ແຕ່ວ່າມັນຊຸ່ມຫັ້ນນະ ເວລາຝົນຕົກ ຈັກມັນເປັນເປີທຸກຄົນ. ນີ້ເບິ່ງນ້ຳນີ້ ເປະເບິດ ຄັນຝົນໄດ້ຕົກນະ. ນ້ຳໄຫຼເຂົ້າມາຮອດພື້ນເລີຍທຸກຄົນເອີຍ. ນ້ຳຖ້ວມ ນ້ຳຖ້ວມ ຫັ້ນເດ ໝົດເລີຍ. ຖ້າໄມ່ຫວີກະໝົດ ຕ້ອງໄດ້ຫວີຕະຫຼອດ. ຝົນກະຕົກໆຢາໆ ເຮົາມາຫາເກັບຜັກ ຂໍໂທດເດີ. ແຂ່ງຄົນເກັບເອົານີ້ແຫຼະ ຄົນກະຖ້າເອີ້ນກະມີເອີ້ນຈັກເທື່ອ. ຝົນຕົກກະຈຳເປັນຕ້ອງໄດ້ເກັບ ເກັບຜັກໄປກິນກັບລາບ ຫຼືວ່າໄປເຮັດລາບຫັ້ນນະ. ຜັກໂບກະໝົດນັ້ນເບິດທຸກຄົນເອີຍ ມັນເຫວເບິດນະ ຝົນຕະຫຼອດ ມັນມີຖືກແສງແດດເລີຍນະທຸກຄົນ ເຫວເບິດ. ຜັກຫອມກະເປື່ອຍ. ເກັບຜັກຫອມໄທ ລາບນີ້ ລາບໝູນີ້ຂາດຜັກຫອມໄທນີ້ບໍ່ໄດ້ທຸກຄົນ. ຜັກຫອມໄທນີ້ເປັນຜັກທີ່ແບບວ່າທົນແດດທົນຝົນທຸກຄົນເອີຍ ອີ່ຫຼີເດ້. ຍາມແດດແຮງໆນີ້ມັນກະມີຕາຍທຸກຄົນເອີຍ ບັດຍາມຝົນມັນແຮງດີອີກພຸ້ນ ລາມໄປບັກຫຼາຍໆ. ຊີ້ນໝູເຮົາກະສຸກແລ້ວທຸກຄົນ ເອົາ ຮັບ. ແຕ່ກີ້ນີ້ຝົນຕົກ ແຮງຝົນເຮັດນັ້ນເຮັດນີ້ຈົນເປະເບິດເຄື່ອງ. ພັດພໍດີແລ້ວເຮັດ ແລ້ວກະຊີ້ນໝູສຸກ ຝົນກະຢ່າຕົກ. ຈະມາເຮັດລາບໝູໃສ່ປີໂກ້ຍ. ໂຄດແຊບ ລາບໝູນີ້ ຄັນຊິເຮັດເປັນສູດດັ້ງເດີມ ຄືຕົ້ມເອົາແບບຊາວໄທເຮັດນີ້ ແບບນີ້ນະ ຄືເຫັນແຕ່ເກົ່າເດ້ ຄືເຫັນພໍ່ລູກພໍ່ແມ່ແບບນີ້ ຜັກຊີ້ນໝູແບບນີ້. ຍາມດອງກໍຄືສູ່ ແຕ່ງສູ່ໝູແຕ່ເກົ່າ. ມື້ນີ້ແມ່ນແຕ່ແຕ່ງສູ່ນັ້ນໂງ່ແລ້ວ ຂອງມື້ນີ້ ບໍ່ ເຂົາໄມ່ກິນແຕ່ໝູ. ໝູຊິກິນເປີ ອັນນີ້ກໍໃຫ້ນ້ອງກິນ. ໂອ້ຍ ໝູໂຕບັກໃຫຍ່ນີ້ ສາມນີ້ກິນ ລາບໃສ່ປີຫຼາຍໆ. ເຂົາແມວອີກ ຂອງມື້ນີ້ ເປັນໄປເດ້ ຫຼາຍສະໄໝເຂົາເວົ້າ. ປີກະເບິດໂຮບັກໃຫຍ່ນີ້. ເອົາປີກະເຄິ່ງໜຶ່ງເລີຍ. ເຮົາເຮັດສູດນີ້ມາໄດ້ຫຼາຍ ໜຶ່ງມາໄດ້ຫຼາຍ ສອງມາກະມັນແກ່ ມັນແກ່ມັນຫັ້ນນະ. ປ້າ ບັດນີ້ເຕັມເຮງເລີຍ. ອອກແຕ່ເຮງກະເຄິ່ງໜຶ່ງ. ໄດ້ຮອດສອງຫຼັງຄາເຮືອນ. ເຄື່ອງປະກອບມັນກະເປັນຜັກບົ່ວ ຜັກຫອມ ບົ່ວຂ່າ ຫອມປ້ອມ ຫອມໂບ່ ແລ້ວກະຫອມ ເອີ້ນວ່າຫອມເບີເລີຍນະ ແຕ່ບ້ານເຂົາຮ້ອງເລີຍ. ໃສ່ຜັກຫອມໄທຫຼາຍໆ. ໜໍ່ຂ່ານີ້ຫ້າມຂາດ ລາບຂາດໜໍ່ຂ່ານີ້ແລ້ວ. ມັນກະຈະຫອມບັດນີ້ ມີນ້ຳລາຍເລີຍພີ່ນ້ອງເອີຍ. ຜັກບົ່ວ ຜັກຫອມ ຜັກໂຄ ມາເຕະເຂົ້າກັນນີ້. ເຮົາຈະລາບແບບໂຄ້ງໆແບບນີ້ເລີຍທຸກຄົນ ມັນເປະແລ້ວມັນເປັນຕາແຊບນະ. ລາບຊີ້ນໝູເຮົາຕ້ອງລາບແບບໂຄ້ງໆແບບນີ້ຈັ່ງແຊບ. ຊີມເບິ່ງ ເປັນຈັ່ງໃດ? ເບິດເທົ່ານັ້ນ. ອະລ່ອຍ. ໄດ້ຕິເລີຍ. ຈາກຊີ້ນໝູຊ່ຳນີ້. ສະບາຍດີ ແມ່ ແມ່ ສະບາຍດີ. ກິນເຂົ້າ ແມ່ ກິນ ເອົາໄປ. ແຊບບໍ່? ເບິ່ງແມ່ສົດເບິ່ງ ແຊບບໍ່? ແຊບເນາະ. ຜູ້ນ້ອງມັກນຳຜູ້ນ້ອງ.